ຕອນເຊົ້າຂອງວັນທີ 13 ມີນາ 2026 ນີ້ ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ສອນທະນູ ທຳມະວົງ ເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ. ໂອກາດດັ່ງກ່າວ, ສະຫາຍເລຂາພັກແຂວງຕາງໜ້າໃຫ້ກັບອົງການປົກຄອງແຂວງ ຍັງໄດ້ກ່າວສະແດງຕ້ອນຮັບທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ກັບການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານພ້ອມດ້ວຍຄະນະ. ຫຼັງຈາກນັ້ນ, ທັງສອງຝ່າຍຍັງໄດ້ຜັດປ່ຽນກັນສົນທະນາແລກປ່ຽນຕໍ່ກັບການຈັດຕັ້ງປະຕິບັດໂຄງການກໍ່ສ້າງໃນດ້ານຕ່າງໆ ທີ່ຕິດພັນກັບວຽກງານໂຍທາທິການ ແລະ ຂົນສົ່ງ ພາຍໃນແຂວງບໍລິຄຳໄຊ, ຮ່ວມກັນຢ່າງກົງໄປກົງມາ, ຢ່າງມີຈຸດສຸມ ແລະ ທິດທາງແຜນພັດທະນາອັນສຳຄັນ. ຈຸດປະສົງໃນການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານ ເຫຼັກໄຫຼ ສີວິໄລ ຄັ້ງນີ້ ກໍເພື່ອເປັນການຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງຕາຝັ່ງຕ້ານເຈື່ອນແຄມນ້ຳຊັນ ເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງໂຄງການດັ່ງກ່າວແມ່ນກິດຈະກຳໜຶ່ງເນາະໃນໂຄງການພັດທະນາຕົວເມືອງປາກຊັນ ຂອງໂຄງການ GMSC ເປັນໂຄງການໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ແລະ ທຶນສົມທົບຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທະນາຄານພັດທະນາອາຊີ 48 ລ້ານໂດລາ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 6 ກວ່າລ້ານໂດລາ, ມູນຄ່າໂຄງການ 54 ລ້ານກວ່າໂດລາ. ຈັດຕັ້ງປະຕິບັດຢູ່ສອງເມືອງ ຄືເມືອງປາກຊັນ ແລະ ເມືອງທ່າແຂກ. ສຳລັບຕົວເມືອງປາກຊັນແມ່ນໄດ້ຮັບທຶນປະມານ 15 ລ້ານ 7 ແສນກວ່າໂດລາ, ທຶນສົມທົບລັດຖະບານ 1 ລ້ານ 5 ແສນໂດລາ. ຈຸດປະສົງໃນການຈັດຕັ້ງປະຕິບັດໂຄງການດັ່ງກ່າວແມ່ນ ໜຶ່ງ ພັດທະນາພື້ນຖານໂຄງລ່າງຕົວເມືອງ, ສອງ ດຶງດູດການລົງທຶນ, ສາມ ສົ່ງເສີມການທ່ອງທ່ຽວ, ສີ່ ສົ່ງເສີມຜະລິດຕະພັນທ້ອງຖິ່ນ, ຫ້າ ສ້າງໃຫ້ມີການແຂ່ງຂັນຕາມແລວທາງເສດຖະກິດເໜືອໃຕ້ ທີ່ເຊື່ອມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສາທາລະນະລັດ ປະຊາຊົນຈີນ, ປະເທດໄທ ແລະ ປະເທດມຽນມາ. ການຈັດຕັ້ງປະຕິບັດໂຄງການດັ່ງກ່າວໄດ້ແບ່ງອອກເປັນສອງພາກສ່ວນ. ພາກສ່ວນທີໜຶ່ງ ບໍລິສັດ LSM ເປັນຜູ້ຮັບເໝົາກໍ່ສ້າງ, ມູນຄ່າສັນຍາຄາດຄະເນ 2 ລ້ານກວ່າໂດລາ, ໄດ້ເລີ່ມລົງມືກໍ່ສ້າງໃນວັນທີ 22 ກຸມພາ 2026. ສ່ວນທີສອງ ບໍລິສັດແສງມີໄຊຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ມູນຄ່າສັນຍາ 1 ລ້ານກວ່າໂດລາ, ເລີ່ມລົງມືກໍ່ສ້າງໃນວັນທີ 14 ກຸມພາ 2026. ຄາດໝາຍການກໍ່ສ້າງທັງສອງສັນຍາໃຫ້ສຳເລັດໃນວັນທີ 30 ມິຖຸນາ 2026 ນີ້.